ທີການປ່ຽນຕົວຊີ້ວັດໃຫ້ເປັນຊັງຕີແມັດແບບນີ້ໃນ Microsoft Word ງ່າຍໆ ພຽງແຕ່ເບິ່ງຄລິບນີ້ ເຈົ້າກໍສາມາດເຮັດໄດ້ດ້ວຍຕົວເອງ. ເรียนรู้ได้ทุกที่ทุกเวลา อัปเดตสกิลใหม่ๆ ง่ายๆ ผ่านหน้าจอนี้เลย. ສະບາຍດີ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາສອນວິທີການປ່ຽນຕົວຊີ້ວັດໃຫ້ມາເປັນຊັງຕີແມັດງ່າຍໆເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ Microsoft Word ຄລິກເຂົ້າໄປ. ຕົວຢ່າງເນາະ ກໍຄືຕົວຢ່າງ ຄ່າເລີ່ມຕົ້ນຂອງມັນ ມັນຈະເປັນນິ້ວຕົວນີ້ເນາະ ແຕ່ເຮົາຊິປ່ຽນມາເປັນຊັງຕີແມັດ. ໃຫ້ເຮົາເຂົ້າໄປທີ່ File ຄລິກໃສ່ Options ໄປທີ່ ຄລິກໃສ່ Advanced ຕົວນີ້ ເລື່ອນລົງມາຈົນກວ່າເຮົາຈະເຫັນຄຳວ່າຕົວນີ້ເນາະ Display ໄປທີ່ Show ຕົວນີ້ ປ່ຽນ Inch ຕົວນີ້ເປັນຊັງຕີແມັດ ຄລິກໂອເຄ. ພຽງເທົ່ານີ້ເນາະ ເຮົາກໍສາມາດຕັ້ງຄ່າຕົວຊີ້ວັດໃຫ້ເປັນຊັງຕີແມັດ ເພື່ອສະດວກໃນການວັດແທກເຈ້ຍ ຫຼື ໃນການເບິ່ງເນາະ.